ວັນທີ 21 ເດືອນຕຸລາ ປີ 2025 ສະຫາຍພັນເອກ ວໍ ເຕີນຕ່າຍ ກຳມະການພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງກວາງງາຍ ທະຫານເຂດ 5 ກອງທັບປະຊາຊົນຫວຽດນາມພ້ອມຄະນະ ໄດ້ເດີນທາງມາຢ້ຽມຢາມ ແລະ ມອບທຶນຊ່ວຍເຫຼືອການກໍ່ສ້າງໂຄງການມິດຕະພາບປະຈຳປີ 2025 ໃຫ້ແກ່ກອງບັນຊາການທະຫານແຂວງຈຳປາສັກ ໂດຍການຕ້ອນຮັບຂອງສະຫາຍພົນຈັດຕະວາ ວິລະຕູ ວໍລະຈິດ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຈຳປາສັກ ພ້ອມຄະນະ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້, ສະຫາຍພັນເອກ ວໍ ເຕີນຕ່າຍ ກໍໄດ້ຕາງໜ້າໃຫ້ຄະນະກ່າວສະແດງຄວາມຂອບໃຈຕໍ່ຄະນະພັກຄະນະບັນຊາກອງບັນຊາການທະຫານແຂວງຈຳປາສັກ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ກ່າວວ່າ ໃນການເດີນທາງມາຢ້ຽມຢາມ ແລະ ມອບທຶນຊ່ວຍເຫຼືອໃນຄັ້ງນີ້ ກໍເພື່ອເປັນການຮັດແໜ້ນຄວາມສາມັກຄີຮັກແພງອັນເລິກເຊິ່ງ, ການຮ່ວມມືຢ່າງຮອບດ້ານລະຫວ່າງສອງຊາດ, ສອງກອງທັບ, ກໍຄືປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ເວົ້າລວມ, ເວົ້າສະເພາະກໍຄືກອງບັນຊາການທະຫານແຂວງກວາງງາຍ ທະຫານເຂດ 5 ກອງທັບປະຊາຊົນຫວຽດນາມ ກັບກອງບັນຊາການທະຫານແຂວງຈຳປາສັກ ກອງທັບປະຊາຊົນລາວ ໃຫ້ໝັ້ນຄົງທະນົງແກ່ນ ແລະ ນັບມື້ເພີ່ມພູນຄູນສ້າງຈະເລີນງອກງາມຂຶ້ນໄປເລື້ອຍໆ. ໂອກາດດຽວກັນ, ສະຫາຍພົນຈັດຕະວາ ວິລະຕູ ວໍລະຈິດ ກໍໄດ້ຕາງໜ້າໃຫ້ຄະນະກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງ ທີ່ຍາມໃດກອງບັນຊາການທະຫານແຂວງກວາງງາຍ ກອງທັບປະຊາຊົນຫວຽດນາມ ກໍໄດ້ໃຫ້ຄວາມສຳຄັນ ແລະ ນຳເອົາທຶນຊ່ວຍເຫຼືອມາມອບໃຫ້ແກ່ກອງບັນຊາການທະຫານແຂວງຈຳປາສັກຕະຫຼອດມາ, ພ້ອມທັງກ່າວອວຍພອນໄຊອັນປະເສີດແດ່ສະຫາຍພັນເອກ ວໍ ເຕີນຕ່າຍ ພ້ອມຄະນະ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ສືບຕໍ່ເຮັດສຳເລັດໜ້າທີ່ອັນມີກຽດສະຫງ່າທີ່ພັກລັດ ແລະ ປະຊາຊົນຫວຽດນາມມອບໝາຍໃຫ້. ຈາກນັ້ນ, ຄະນະຜູ້ແທນທັງສອງຝ່າຍກໍໄດ້ເຊັນບົດບັນທຶກມອບຮັບທຶນຊ່ວຍເຫຼືອການກໍ່ສ້າງໂຄງການມິດຕະພາບປະຈຳປີ 2025 ຈາກກອງບັນຊາການທະຫານແຂວງກວາງງາຍ ກອງທັບປະຊາຊົນຫວຽດນາມ ເປັນເງິນຈຳນວນ 1 ຕື້ 500 ລ້ານດົງ ເພື່ອກໍ່ສ້າງຫ້ອງການເຮືອນນອນຂອງອ້າຍນ້ອງ ຢູ່ກອງຮ້ອຍທະຫານຊາຍແດນ 519 ທີ່ຂຶ້ນກັບກອງບັນຊາການທະຫານແຂວງຈຳປາສັກ, ເຊິ່ງທຶນໃນການກໍ່ສ້າງໂຄງການດັ່ງກ່າວ ແມ່ນໄດ້ຮັບການຊ່ວຍເຫຼືອເປັນເງິນທັງໝົດຈຳນວນ 4 ຕື້ 500 ລ້ານດົງ ແລະ ຈະໄດ້ແບ່ງມອບໃຫ້ເປັນໄລຍະເວລາ 3 ປີ. ໃນຕອນທ້າຍ, ຄະນະຜູ້ແທນທັງສອງຝ່າຍກໍໄດ້ມອບຂອງຂວັນໃຫ້ເຊິ່ງກັນແລະກັນຕື່ມອີກ.